ມີຂ່າວຮ້າຍມາລົງສູ່ຟັງເດີພີ່ນ້ອງ ກໍຄືມີອັນຄົນທີ່ຖືກສົ່ງມາປະເທດລາວຫັ້ນເນາະ ລາວເສຍຊີວິດເດືອນແລ້ວນີ້ເນາະ ມື້ນີ້ຫັ້ນວັນທີ 1 ເດືອນ 7 ລາວເສຍຊີວິດເດືອນ 6 ວັນທີ 20 ປາຍ. ອັນລາວກໍຄືມີໂລກປະຈຳໂຕຢູ່ແລ້ວຫັ້ນນະ ແລະ ຄົນທີ່ຮູ້ຈັກລາວຫັ້ນ ຄົນທີ່ຮູ້ຈັກລາວເນາະ ແລ້ວກໍຫຼານລາວທີ່ເປັນສະປອນເຊີອອກມາ ເຂົາກໍວ່າ ເຂົາກໍເວົ້າລົມກັບລາວຢູ່ ແຕ່ກໍບໍ່ເຫັນວ່າແບບມີອາການອີ່ຫຍັງທີ່ໜ້າເປັນຫ່ວງຫັ້ນນະ ຄືຊິແບບປຸບປັບ ຄືຊິລົ້ມແບບປຸບປັບເນາະ ເພາະວ່າໄດ້ຍິນວ່າລາວມີເປັນໂລກຄວາມດັນ ເປັນໂລກ ຢູ່ປະເທດລາວນີ້ມີເຫັນຫຼາຍຄົນໄດ໋ ລຸ້ນລາວຄາວຂ້ອຍນີ້ນະ ລຸ້ນ 50 60 ນີ້ນະ ສ່ວນຫຼາຍແລ້ວເປັນຄວາມດັນຂຶ້ນ ແລ້ວກໍຊິແບບໄປແບບປຸບປັບເລີຍ ອາດຈະກ່ຽວກັບອາກາດແດ່ບໍ ອາກາດມັນອົບເອົ້າແດ່ຢູ່ນີ້ ມັນກໍເລີຍແບບເອົາບໍ່ທັນຫັ້ນນະ ແລ້ວກໍຂໍສະແດງຄວາມເສຍໃຈກັບຄອບຄົວ ທັງສາມີ ແລ້ວກໍລູກເນາະ ທັງລູກທັງຫຼານທີ່ຢູ່ປະເທດອາເມລິກາ ທີ່ເສຍແມ່ໄປ. ໄດ້ຍິນເພິ່ນວ່າຍັງບໍ່ມີພີ່ນ້ອງມາເຊັນຮັບເອົາສົບຫັ້ນນະ ເພິ່ນກໍເລີຍຍັງເກັບໄວ້ໃນອັນສະຖານທີ່ສົງເຄາະຢູ່. ກະອ້າຍທີ່ຮູ້ຈັກກັບລາວຫັ້ນເນາະ ອ້າຍທີ່ຖືກສົ່ງມາພ້ອມກັນຫັ້ນນະ ທີ່ຢູ່ໃນສະຖານທີ່ພັກເຊົາຊົ່ວຄາວຫັ້ນເນາະ ລາວກະໄປພົວພັນ ຄ້າຍໆແບບພົວພັນຫາພີ່ຫານ້ອງ ຫາລູກ ແບບຫາລູກຫາຜົວລາວຢູ່ອາເມລິກາ ແລ້ວກະຫາສະປອນເຊີແບບຫຼານລາວທີ່ສະປອນເຊີເອົາຫັ້ນນະ. ອັນນີ້ຮູ້ສຶກວ່າຈະເປັນຄົນລາວຜູ້ທີສອງທີ່ມາເສຍຊີວິດຢູ່ປະເທດລາວເນາະ ທີ່ຖືກສົ່ງກັບມາ. ອັນຄັນຊິເວົ້າກັນເນື່ອງຈາກພະຍາດຕິດໂຕຫັ້ນແຫຼະ ພະຍາດຕິດໂຕມາແລ້ວບໍ່ໄດ້ຮັບຢາ ແບບຢາທີ່ເຄີຍກິນກໍອາດຈະບໍ່ໄດ້ກິນແບບສະໝ່ຳສະເໝີເນາະ ເຮົາກໍບໍ່ຮູ້ດອກ ເຮົາບໍ່ມີຄວາມຮູ້ທາງນີ້ ກໍມີແຕ່ເປັນເອົາມາໃຫ້ເບິ່ງນຳກັນວ່າ ຄືຊິມີປະໂຫຍດສຳລັບພີ່ນ້ອງທີ່ຮູ້ຈັກຄົນ ຫຼືວ່າມີຄອບຄົວທີ່ຖືກສົ່ງກັບມາປະເທດລາວຫັ້ນນະ ແລະ ຖ້າຢູ່ໃນກໍລະນີແບບນີ້ຫັ້ນນະ ເຮົາຕ້ອງດຳເນີນເອກະສານ ດຳເນີນເລື່ອງ ເຮົາຕ້ອງເຮັດຈັ່ງໃດແດ່ຫັ້ນນະ. ອັນນີ້ກໍຖືວ່າເປັນກໍລະນີໃໝ່ໆເນາະ ເປັນກໍລະນີແລກທີ່ນຳອອກມາສະເໜີ. ອັນຊ່ອງຂອງອ້າຍເບົາຄຳ Travel ນີ້ນະ ກະຂໍອະນຸຍາດອ້າຍມາ ອັນ ມາບອກຕໍ່ ມາບອກຕໍ່ເນາະ ເພື່ອຄົນລາວເຮົາທີ່ຢູ່ປະເທດອາເມລິກາ ທີ່ມີຍາດພີ່ນ້ອງຖືກສົ່ງກັບມາປະເທດລາວຫັ້ນນະ ຊິໄດ້ຮູ້ວ່າຕ້ອງເຮັດແນວໃດແດ່ ຄັນຢູ່ໃນສະຖານະການນີ້. ກະຢ່າລືມເຂົ້າໄປຕິດຕາມຊ່ອງບ່າວຄຳ Travel ເພື່ອຕິດຕາມເລື່ອງລາວຂອງເອື້ອຍແພງ. ເອື້ອຍລາວມີຊື່ວ່າແພງເນາະ ເອື້ອຍແພງ. ລາວກະໄປອາເມລິກາຕັ້ງແຕ່ປີ 1990 ພຸ້ນແຫຼະ like in the 90s ແລ້ວກະສ້າງຄອບສ້າງຄົວ ກະຄືຊິໄປມີຄະດີອີ່ຫຍັງເລັກໆນ້ອຍໆລະ ຕອນຍັງນ້ອຍເນາະ ຕອນຍັງບໍ່ຮູ້ຈັກຄວາມຫັ້ນນະ ແລ້ວມັນກະນຳມາຕອນເຖົ້າ ກະເລີຍກະຊວຍເນາະ. ຄັນຊິເວົ້າກະຄົນທີ່ເຂົາຢູ່ອາເມລິກາແບບຜິດກົດໝາຍ ແລ້ວເຂົາໄປສ້າງຄະດີ ໄປເຮັດເລື່ອງວຸ່ນວາຍຢູ່ປະເທດອາເມລິກາຫັ້ນນະ ກະເລີຍເຮັດໃຫ້ລັດຖະບານຕ້ອງຜະເດັດການ ຕ້ອງແບບເຄັ່ງຄັດ ແລ້ວກະຄົນທີ່ ແລ້ວກະຄົນທີ່ແບບວ່າບໍ່ຮູ້ເລື່ອງຮູ້ລາວນຳຫັ້ນນະ ກະເລີຍພອຍມາຮັບກຳໄປນຳ. ກະເປັນເລື່ອງທີ່ life ມັນກະບໍ່ແຟເນາະ life is not fair. ກະຂໍສະແດງຄວາມເສຍໃຈນຳຄອບຄົວຂອງເອື້ອຍແພງເດີ ທີ່ສູນເສຍຄົນທີ່ຮັກ ແຖມຍັງສູນເສຍຢູ່ທາງໄກອີກເນາະ ບໍ່ໄດ້ດູແລ ບໍ່ໄດ້ເບິ່ງແຍງ ບໍ່ໄດ້ດູແລຫັ້ນນະ. ກະຕິດຕາມກັນຕໍ່ໄປເນາະພີ່ນ້ອງ ໂດຍສະເພາະເຂົ້າໄປຕິດຕາມຊ່ອງຂອງບ່າວຄຳ Travel ເດີ ເພື່ອຊິຕິດຕາມເລື່ອງລາວວ່າ ເພິ່ນຊິດຳເນີນການຈັ່ງໃດຕໍ່ໃນການໄປເຊັນຮັບເອົາສົບຂອງຄົນຕາຍ ທີ່ແບບຄອບຄົວຢູ່ຕ່າງປະເທດຫັ້ນນະ. ສຸດທ້າຍນີ້ກະຂອບໃຈທຸກຄົນເນາະ ທີ່ເຂົ້າມາຕິດຕາມ ແລ້ວກະເປັນກຳລັງໃຈມາໃຫ້ໂດຍຕະຫຼອດ. ຄັນມີເລື່ອງອີ່ຫຍັງທີ່ມັນເລັ່ງດ່ວນ ຫຼືວ່າໜ້າສົນໃຈ ກະຊິເອົາມານຳສະເໜີ. ສຸດທ້າຍນີ້ຂອບໃຈຫຼາຍໆ ສະບາຍດີ. ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳຈະມາທີ່ມູນນິທິຈີນເດີພີ່ນ້ອງ ເພາະວ່າອ້າຍເພິ່ນຊວນມາເນາະ ເພິ່ນວ່າຄົນສົ່ງມາແຕ່ອາເມລິກາຜູ້ໜຶ່ງ ເພິ່ນເສຍຊີວິດແລ້ວເນາະ ຢູ່ລາວນີ້ ຊື່ເອື້ອຍແພງບໍເນາະ ຊື່ເອື້ອຍແພງ ສົ່ງມາແຕ່ພຸ້ນແຫຼະ ລາວວ່າເປັນພະຍາດຫຍັງຈັກຢ່າງແຫຼະພີ່ນ້ອງ ໄປເບິ່ງນຳກັນວ່າເປັນຈັ່ງໃດປັດຈຸບັນນີ້. ມື້ນີ້ກໍເປັນຕອນເຊົ້າເນາະ ຂອງວັນທີ 3 ມູນນິທິຈີນ ນະຄອນຫຼວງວຽງຈັນ. ສົບເພິ່ນຢູ່ນີ້ນະພີ່ນ້ອງ ເປັນຄົນຊົນເຜົ່າມົ້ງເນາະ ຊົນເຜົ່າມົ້ງ ອາໄສຢູ່ອາເມລິກາ ແຕ່ວ່າເພິ່ນມີອັນຄວາມຜິດເລັກນ້ອຍໃນຊ່ວງກ່ອນນັ້ນວ່າຊັ້ນຊະເນາະ ລັດຖະບານເລີຍຈັບ ແລະ ສົ່ງກັບມາລາວ ເພິ່ນເວົ້າສູ່ຟັງຫັ້ນນະເນາະ. ເລື່ອງຊິເປັນຈັ່ງໃດພີ່ນ້ອງ ດຽວໄປຖາມອ້າຍເພິ່ນຕື່ມ ເພາະວ່າພີ່ນ້ອງເພິ່ນກະຮູ້ຈັກຫັ້ນນະພີ່ນ້ອງ ຮູ້ຈັກຮັກແພງກັນ ຢູ່ສວນຢູ່ຫຍັງເພິ່ນກະລົມໄປມາຫາສູ່ກັນວ່າຊັ້ນຊະເນາະ. ເນາະ ຕອນນີ້ກໍມາຮອດແລ້ວພີ່ນ້ອງ ມູນນິທິຈີນນະຄອນຫຼວງວຽງຈັນ 1628 ເນາະ. ຄຳຊ້າຍແມ່ນກູ້ໄພເນາະ ຄຳຂວາແມ່ນບ່ອນໄຕ້ຕະກຽງ ໄຕ້ທູບຫຍັງເພິ່ນຫັ້ນແຫຼະ ເພາະວ່າມູນນິທິຈີນເພິ່ນຈະມີຫ້ອງເຢັນ ເກັບສົບຊົ່ວຄາວໃຫ້ນະພີ່ນ້ອງ. ຮູບພາບຂອງເອື້ອຍເພິ່ນພີ່ນ້ອງເອີຍ ໄປໃກ້ ຫີບໃກ້ໂລງເພິ່ນ ບ່າວຄຳກໍບໍ່ໄດ້ຖ່າຍເທື່ອເນາະ. ປັດຈຸບັນກໍຍັງບໍ່ມີຍາດຕິພີ່ນ້ອງຕິດຕໍ່ມາເທື່ອເດີພີ່ນ້ອງເດີເນາະ. ສົບກໍຝາກໄວ້ຢູ່ນີ້ປະມານ 5 ມື້ແລ້ວພີ່ນ້ອງເອີຍ. ເອົາ ຕິດຕາມນຳກັນເນາະ. ບ່າວຄຳກໍມາຖາມຂ່າວຖາມຄາວກັບອ້າຍທີ່ເພິ່ນຖືກສົ່ງມາພ້ອມກັນຫັ້ນແຫຼະ. ບໍ່ຮູ້ວ່າເພິ່ນຈະຈັດການຈັ່ງໃດເນາະ. ຕິດຕາມໄປນຳກັນເດີພໍ່ແມ່ພີ່ນ້ອງເອີຍ. ເພິ່ນກໍເສຍວັນທີ 25 ເດືອນ 6 2026 ເນາະພີ່ນ້ອງ. ເພິ່ນວ່າເປັນພະຍາດເບົາຫວານຫຍັງບໍ່ລະພີ່ນ້ອງ. ແລ້ວນີ້ກໍອ້າຍເພິ່ນກໍໄດ້ລົມກັບເອື້ອຍເພິ່ນຢູ່ວ່າຊັ້ນຊະ. ນີ້ ເພິ່ນຊື່ຫຍັງເກາະ? ເພິ່ນຊື່ແພງ. ຊື່ແພງ. ຊື່ແພງ ລູກສາວຊື່ ແພງ ເບລີ. ຢູ່ເມືອງໃດ? Warren Mexican ຂ້າງບ້ານຂ້ອຍຫັ້ນແຫຼະ ບໍ່ໄດ້ໄກ 2-3 ໄມໄປເຮືອນລາວ. ຢູ່ໃກ້ Mexican ນະພີ່ນ້ອງ ເພາະວ່າມັນກໍເປັນ ຊ່ຳກໍເປັນໝູ່ຫັ້ນແຫຼະເນາະ. ແມ່ນ. ຊ່ຳກໍເປັນໝູ່. ແລ້ວກໍມີຜົວ ມີລູກສີ່ຄົນ ຫຼານສອງຄົນ. ຜົວລາວຄົນມົ້ງ? ບໍ່ ຄົນດຳ. ຜົວລາວຄົນແມັກ. ຢູ່ນຳກັນ 30 ປີລະ. ຫາກະແຕກອອກຈາກກັນປີກາຍນີ້ ຖືກສົ່ງມານີ້. ເຮັດຈັ່ງໃດບັດນີ້ເຮົາ ໂທຫາລູກສາວເພິ່ນໄວ້ເຈົ້ານະ? ມັນບອກວ່າຊິໄປແຈ້ງເຂົາໂລດ ໄປວິດີໂອເມືອງໂລດ find out more information. ລາວຢູ່ອາພາດເມັນຫັ້ນແຫຼະ. ອ່ະ ລາວກໍຕ້ອງມີສະປອນເຊີຕົວະຊັ້ນ. ພີ່ນ້ອງລາວ ຫຼານລາວ ເປັນສະປອນເຊີ. ລາວກະຢູ່ຊົ່ວໂມງປາຍນີ້ ເຂົາບໍ່ມາຢາມລາວດຸປານໃດ. ຍັງຖ້າອີກທາງນັ້ນ ລັດຖະບານເຮັດວ່ານີ້ for arrangement. ບໍ່ແຫຼະ ລັດ 6 ຫວາ ເຂົາວ່າ ຫຼັກ 6 ກົມນິຕິ. ໄກຢູ່ຫວາ? ແຕ່ເຮົາໄປນີ້ກໍຢາກປະມານ 5 ໄມພຸ້ນເດ້. 5 ໄມ. ດຽວພາໄປ ແຕ່ວ່າ ຖ່າຍກ້ອງບໍ່ໄດ້ ເຂົ້າໃຈ. ໜຶ່ງ ຖ່າຍກ້ອງບໍ່ໄດ້ ສອງ ເຮົາຕ້ອງໄປປ່ຽນໂສ້ງຂາຍາວ. ແມ່ນຫວາ? ຕ້ອງອັນນັ້ນເດ້ ເຂົ້າຫ້ອງລະຫ້ອງການ ຕ້ອງນັ້ນໜ້ອຍໜຶ່ງຢູ່ລາວນະ. ໂອ້ ໃສ່ລະບຽບ. ຂ້ອຍເຫັນລາວກົ້ມລົງ ໂອ້ ລາວກໍປ່ວຍ ລາວບໍ່ສະບາຍ. ລາວເຈັບມາແຕ່ພຸ້ນແລ້ວ. ແມ່ນ. ລາວເປັນຈັ່ງໃດ? ລາວເວົ້າພາສາລາວນຳເຈົ້າ ພາສາອັງກິດ? ອັງກິດ. ລາວເວົ້າພາສາລາວບໍ່ເປັນ. ລາວເປັນຄົນມົ້ງແຕ່ວ່າພາສາອັງກິດໄດ້ເນາະ. ແມ່ນ ລາວໄປແຕ່ນ້ອຍ. 1997 ລາວໄປ. ໄປກ່ອນເຈົ້າອີກ ໄປນຳຫຼັງເຈົ້າ. ແມ່ນ. ຕາເພິ່ນລົມນຳບໍ່ ຫຼືວ່າເຮົາຈັດການຈັ່ງໃດ? ຂ້ອຍຍັງຊິໂທໄປເວົ້ານຳລູກສາວລາວວ່າຊິເຮັດແນວໃດ. ຄວາມໝາຍທີ່ອ້າຍເພິ່ນເວົ້ານີ້ນະ ກໍຄື ຊິເຮັດຫຍັງກໍຕາມກັບສົບນີ້ນີ້ ຕ້ອງໄດ້ຜ່ານກົມນິຕິກ່ອນ. ເຮົາຢາກຮູ້ວ່າເຂົາຊິເຮັດຫຍັງນຳລາວ. ບໍ່ແຫຼະ ເຂົາມີໜ້າທີ່ຄຸ້ມຄອງ ຄຸ້ມຄອງຈັ່ງໃດ ຄຸ້ມຄອງພົນລະເມືອງຫັ້ນແຫຼະໄປ ວ່າຜູ້ນີ້ເຮັດຈັ່ງໃດ ສົບມີຍາດຕິພີ່ນ້ອງຫຍັງບໍ່ ມາຮັບປະກັນເອົາ ມີ ໂອເຄ ເຂົາຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ຊັ້ນ. ແມ່ນ ເຈົ້າຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ກ່ອນ. ໂອເຄ ເພາະວ່າມັນຕ້ອງມີເອກະສານເດ້ ເອກະສານອອກ ເອກະສານເຂົ້າເດ້. ແມ່ນໆ ເພາະວ່າຄັນວ່າຖາມແຕ່ເຮົາ ເຮົາພັດບໍ່ແມ່ນສາຍເລືອດລາວແທ້ໆຫັ້ນນະ. ເຮົາຕ້ອງໄປຖາມພີ່ນ້ອງຫຍັງເພິ່ນ ຄັນພີ່ນ້ອງເພິ່ນວ່າ ເອົາ ມອບໃຫ້ທາງມູນນິທິເດີ ຈັດການໂລດເດີ ເພິ່ນຊິສົ່ງສະການເອງບໍ ຫຼືວ່າຈັ່ງໃດ ຫຼືວ່າລູກລາວຊິເຮັດຈັ່ງໃດບໍ ກະລົມກັນ. ແຕ່ເພິ່ນຕ້ອງໂທໄປຫາໝູ່ຂ້ອຍ ໝູ່ຂ້ອຍຕ້ອງຕິດຕໍ່ໃຫ້ຂ້ອຍ. ເລີ່ມແລກເຈົ້າຕ້ອງໂທຫາພີ່ນ້ອງເພິ່ນກ່ອນ. ແມ່ນ. ຄັນພີ່ນ້ອງເພິ່ນໂອເຄ ເອົາ ເຈົ້າໄປກົມນິຕິເລີຍເດີ ແລ້ວກໍໄປ. ຄັນເພິ່ນວ່າ ຖ້າຂ້ອຍມາກ່ອນຈຶ່ງຊິໄປ ກໍຈຶ່ງວ່າ ໂອເຄ ນະ ໄປຫາ information ໃຫ້ລາວ ຫາຂໍ້ມູນໃຫ້ລາວ. ແມ່ນ. ແຕ່ລາວ ຂ້ອຍຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ກ່ອນ. ເຈົ້າຮູ້ພີ່ນ້ອງລາວບໍ່ລະ? ບໍ່. ເດ້ ເຮັດຈັ່ງໃດຊິຮູ້ບາດນີ້? ບໍ່ ໝູ່ຂ້ອຍຮູ້ເຂົາຢູ່. ເຈົ້າຕ້ອງສົ່ງຫາໝູ່ ແມ່ນ ໝູ່ເຂົາເຈົ້າ. ແມ່ນ. ຄັນວ່າພີ່ນ້ອງລາວລົມພາສາລາວເຂົ້າໃຈ ຫຼືວ່າເຈົ້າບໍ່ເຂົ້າໃຈກໍໂທຫາເຮົາ. ລົມພາສາລາວ. ເພາະສ່ວນຫຼາຍ ຖ້າພີ່ນ້ອງລາວຢູ່ວຽງກໍໜ້າຈະສະດວກຂຶ້ນ. ໂທຫາໝໍນັ້ນດຽວນະ. ໂທຫາລາວເບິ່ງ. You know Peng phone number, right? Yeah. Oh, just call it. Okay. Yeah, he got Peng phone, so you could call. ມີອ້າຍເພິ່ນກໍເອົານັ້ນໃຫ້ເດ້ພີ່ນ້ອງ. ໂອເຄ. ຄອນແທັກນິຕິເວດໃຫ້ເນາະ ກົມນິຕິ. Okay, I call Messenger. Okay, okay, okay. Okay, I'm gonna call her Messenger then. Okay. ກອງຕົ້ນຫົວກວາງພີ່ນ້ອງ. All right, buddy. Okay, thank you. Alex. Yep. Bye. ຫຼານລາວມີໂທລະສັບລາວ ລາວວ່າລາວຊິຫຼັບຢູ່ ຄັນໄປໂທ. ໂອ້ ຫຼານລາວເອົາໂຟນໄປ. ແມ່ນ. ເອົາ ເພິ່ນອັນລັອກບໍ່ໄດ້. ອັນລັອກບໍ່ໄດ້. ຫຼັບ ບາດເຂົາໂທມາຫຼັບໄດ້ຢູ່. ເປັນ no password. ເນາະ ຕິດຕາມກັນພີ່ນ້ອງ ມາເບິ່ງວ່າເປັນຈັ່ງໃດ ແລະ ເປັນຄວາມຮູ້ໃໝ່ກ່ຽວກັບຄົນທີ່ຖືກສົ່ງມາເນາະ ຢູ່ລາວເຮົາຄວນເຮັດຈັ່ງໃດ ສົມມຸດໃນກໍລະນີແບບນີ້ວ່າຊັ້ນຊະ.